ສະບາຍດີຍາມເນາະ ຕອນເຊົ້າໆ ຢູ່ທີ່ແມ່ນ້ຳໂຂງເນາະ ຫຼືວ່າແມ່ນ້ຳຂອງ ບ້ານນາສັກເນາະ ເມືອງປາກລາຍ ແຂວງໄຊຍະບູລີ. ມາທັກທາຍສະບາຍດີຍາມເຊົ້າໆ. ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ປາຂຶ້ນເນາະ ກໍມາເບິ່ງຊາວປະມົງເພິ່ນໄຫຼມອງ ຖືວ່າເປັນອີກມື້ໜຶ່ງທີ່ປາຂຶ້ນ ເພິ່ນກໍໄດ້ໄຫຼມອງຕາມແມ່ນ້ຳຂອງ. ມື້ວານນີ້ເຂົາກໍໄດ້ກັນໄປຫຼາຍເຕີບເນາະ ຄົນລະ 40 50 ໂລ ກໍຖືວ່າໄດ້ຫຼາຍພໍສົມຄວນ. ເບິ່ງປ້ອມມອງ ຂາວ ແຕ່ປ້ອມມອງ ຜູ້ດອງກໍດອງ. ປີນີ້ຖືວ່າປາຂຶ້ນຊ້າກວ່າທຸກປີເນາະ. ແຕ່ລະປີນີ້ເດືອນ 3 ເດືອນ 4 ນີ້ກໍແມ່ນປາຂຶ້ນແລ້ວເນາະ. ມາປີນີ້ປາຂຶ້ນຊ້າແຮງ. ເດືອນ 5 9 ເດືອນ 6 ເນາະ ປາຈັ່ງຂຶ້ນ. ນ້ຳຂອງກໍບົກລົງຫຼາຍເຕີບ. ເຂົາຊິດອງລົງມາຮອດນີ້ເນາະ ກໍຊິໄດ້ຍິງຂຶ້ນໄປຫົວຂົວໃໝ່ ຮອດແຕ່ໝ່ອງນີ້ ເພາະວ່າຕໍ່ຈາກລຸນີ້ລົງໄປນີ້ກໍຊິແມ່ນອີກບ້ານໜຶ່ງຮັບຜິດຊອບ ມັນເປັນຄົນລະສ່ວນເນາະ ບ້ານໃຜບ້ານມັນ ຫຼືວ່າບ້ານໃຜບ້ານລາວ ອຳລຳເສັ້ນກັນ ບໍ່ແມ່ນວ່າຊິຫາໃສກໍໄດ້ເນາະ ຂອງເຂດໃຜເຂດມັນ.